ສະບາຍດີທຸກຄົນ, ມື້ນີ້ຈະມາສຳພາດທີມງານເຮົາວ່າແຕ່ລະມື້ເຂົາເຈົ້າເຮັດຫຍັງແດ່ເນາະ. ຖາມຜູ້ໃດກໍວ່າວຽກວຸ່ນໆ ເຮັດຫຍັງບໍ່ແລ້ວ. ເອົ້າ ມື້ນີ້ເຮົາມາຖາມເບິ່ງວ່າເຮັດຫຍັງແດ່. ເຈົ້າເຮັດຫຍັງ? ເຈົ້າເຮັດຫຍັງ? ເຮັດບົດພຣີເຊັນ. ບົດພຣີເຊັນກ່ຽວກັບຫຍັງ? ກ່ຽວກັບຫ້ອງການ ກ່ຽວກັບຫ້ອງການ. ກ່ຽວກັບຫ້ອງການ, ບົດພຣີເຊັນກ່ຽວກັບຫ້ອງການເນາະ. ອັນນີ້ແມ່ນ ເອົາໄວ້ສຳລັບມື້ງານ. ເອົາໄວ້ສຳລັບມື້ງານ, ງານຂອງວັນທີ 28 ແມ່ນບໍ່? ແມ່ນແລ້ວ. ເຈົ້າເດເຮັດຫຍັງບໍ່ມີ? ເຈົ້າເຮັດຫຍັງຢູ່ຈ້ະ? ຫຼາຍອັນໂພດ. ຫຼາຍອັນໂພດເນາະ. ໂຕນີ້ກໍກຽມຫຼາຍອັນ, ອັນນີ້ກໍເບິ່ງໄປຖາມເນາະ. ເຈົ້າເດ ເຈົ້າເຮັດຫຍັງໄງ? ກຳລັງຊິອ່ານສະຄຣິບ. ກຳລັງຊິອ່ານສະຄຣິບເນາະ. ເປັນຫຍັງຕ້ອງອ່ານ? ບໍ່ອ່ານມັນ ນີ້ກຳລັງຊິອ່ານສະຄຣິບເນາະ. ສະຄຣິບເວີຊັນ 5. ອັນນີ້ສະຄຣິບເວີຊັນ 5 ນະທຸກຄົນເດີ. ມັນຈະມີເວີຊັນ 4 3 2 1. ທຸກຄົນກໍມີວຽກມີງານຫຼາຍ.